ພະແນກວິທະຍາສາດ ແລະ ເຕັກໂນໂລຊີ ແຂວງວຽງຈັນ ລະນຶກວັນຊັບສິນທາງປັນຍາໂລກ 26 ເມສາ 2019. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນບ່າຍວັນທີ 26 ເມສາ 2019 ຜ່ານມາ, ໂດຍການເປັນປະທານຂອງທ່ານ ພົມມາລາ ນັນທະວົງ ວ່າການຫົວໜ້າພະແນກວິທະຍາສາດ ແລະ ເຕັກໂນໂລຊີ ແຂວງວຽງຈັນ, ເຂົ້າຮ່ວມມີບັນດາຫົວໜ້າພະແນກການອົງການອ້ອມຂ້າງແຂວງ, ພະນັກງານພາຍໃນພະແນກດັ່ງກ່າວ ແລະ ແຂກຖືກເຊີນເຂົ້າຮ່ວມ. ທ່ານ ພົມມາລາ ນັນທະວົງ ວ່າການຫົວໜ້າພະແນກວິທະຍາສາດ ແລະ ເຕັກໂນໂລຊີ ແຂວງວຽງຈັນ ກ່າວວ່າ, ວັນຊັບສິນທາງປັນຍາໂລກ 26 ເມສາ 2019 ນີ້ ແມ່ນມີຫົວຂໍ້ວ່າ ຊັບສິນທາງປັນຍາ ແລະ ກິລາກ້າວຂຶ້ນສູ່ຫຼຽນຄຳ ໃນທຸກໆວັນທີ 26 ເມສາຂອງທຸກໆປີ. ແມ່ນຈະໄດ້ສະເຫຼີມສະຫຼອງວັນຊັບສິນທາງປັນຍາໂລກ ເພື່ອເຜີຍແຜ່ພາລະບົດບາດຂອງຊັບສິນທາງປັນຍາ ໃນການສົ່ງເສີມນະວັດຕະກຳ ແລະ ຫົວຄິດປະດິດສ້າງໄວຂຶ້ນ, ແຂງແຮງຂຶ້ນ, ສູງຂຶ້ນ. ແມ່ນເປົ້າໝາຍຂອງຄົນເຮົາທີ່ຈະຍົກລະດັບຄວາມສາມາດຂອງຕົນ, ຄວາມຕື່ນເຕັ້ນຂອງການແຂ່ງຂັນ ແລະ ຄວາມກັງວົນໃຈຂອງຄົນທຳມະດາຜູ້ໜຶ່ງ ທີ່ສາມາດເຮັດໃຫ້ຜົນສຳເລັດອັນຍິ່ງໃຫຍ່ເກີນຄົນທົ່ວໄປ. ເຊິ່ງສິ່ງນີ້ມັນໄດ້ກາຍເປັນແມ່ເຫຼັກທີ່ດຶງດູດໃຫ້ຄົນເຮົາມັກຮັກໃນກິລາ. ຄຳຂວັນວັນຊັບສິນທາງປັນຍາໂລກກ້າວຂຶ້ນສູ່ຫຼຽນຄຳ ເພື່ອຈະລົງເລິກເຂົ້າໄປໃນໂລກຂອງກິລາ, ທຸລະກິດປິ່ນອ້ອມກິລາ, ສິ່ງສ້າງຂຶ້ນໂດຍນຳໃຊ້ຊັບສິນທາງປັນຍາ ໄດ້ຊ່ວຍຮັບປະກັນຄ່າຕອບແທນທຸລະກິດໃຫ້ແກ່ກິລາ. ທຸລະກິດທາງດ້ານກິລາໄດ້ນຳໃຊ້ສິດທິບັດ ແລະ ແບບອຸດສາຫະກຳເຂົ້າໃນການສົ່ງເສີມການພັດທະນາເຕັກໂນໂລຊີໃໝ່ທາງດ້ານກິລາ, ອຸປະກອນໃໝ່ ແລະ ການຝຶກອົບຮົມໃໝ່ ເພື່ອພັດທະນາສັກກະຍະພາບຂອງນັກກິລາ ແລະ ເຮັດໃຫ້ເຮົາເຫັນເຖິງການນຳໃຊ້ເຄື່ອງໝາຍການຄ້າ ແລະ ຍີ່ຫໍ້ເຂົ້າໃນການສ້າງລາຍຮັບສູງສຸດ ຈາກການໂຄສະນາ, ສ້າງສັນຍາໃນການຈຳໜ່າຍ ແລະ ນຳໃຊ້ຊັບສິນທາງປັນຍາ. ຄຳຂວັນໃນປີນີ້ ເປັນໂອກາດໃນການສະເຫຼີມສະຫຼອງໃຫ້ບັນດານັກກິລາທີ່ຢູ່ໃນດວງໃຈຂອງພວກເຮົາ, ລວມທັງໝົດທຸກຄົນໃນທົ່ວໂລກ, ຜູ້ທີ່ຢູ່ເບື້ອງຫຼັງໃນການປະດິດສິ່ງໃໝ່ໆຂຶ້ນມາ ເພື່ອສົ່ງເສີມຄວາມສາມາດຂອງນັກກິລາ ແລະ ພາບລັກຂອງນັກກິລາທົ່ວໂລກ.